ຈາກນ້ອງນ້ອຍນັກຮຽນ ມສ ພີນ ນຳຂະບວນນຳໜ້າເຈົ້າ. ໃນມື້ນີ້ ຕໍ່ມາແມ່ນນ້ອງນັກຮຽນມັດທະຍົມສົມບູນພີນເນາະ ທີ່ຮຽນຈາກ ມສ ເຊທະມົວເນາະ ໄດ້ມີການເຂົ້າຮ່ວມເນາະ ເດີນຂະບວນການແຂ່ງຂັນກິລາເພື່ອສະເຫຼີມສະຫຼອງເນາະ ສອງວັນປະຫວັດສາດໃນມື້ນີ້. ກຳລັງຊາດແບັດເຕີຣີ. ອັນນີ້ແມ່ນປ້າຍນ້ອງນ້ອຍອະນຸບານ. ກຳລັງຊາດແບັດເຕີຣີ. ເປັນປ້າຍຕົວແທນເນາະ ຕົວແທນອະນຸບານ ສ່ວນຫຼາຍກະ ກິລາຢູ່ເມືອງພີນ ຈັດງານໄດ້ຍິ່ງໃຫຍ່ເມືອງພີນປີນີ້. ຂໍຮຽນເຊີນເດີບັນດາທ່ານຫົວໜ້າຄະນະຫ້ອງການເນາະ ເຈົ້າ ຂໍຮຽນເຊີນເດີ ທາງຟາມໄຊເຮົານີ້ເດີ. ຂໍຮຽນເຊີນເຂົ້າມາປະຈຳທີ່ເລີຍເນາະ ປະຈຳ. ເຈົ້າ ຂໍຮຽນເຊີນເດີເນາະ ບັນດາທ່ານຫົວໜ້າຄະນະຫ້ອງການ ທີ່ກຳລັງເດີນທາງເນາະ ມາຮ່ວມຮັບຊົມແຂ່ງຂັນກິລາບານເຕະໃນມື້ນີ້. ເຊີນບັນດາທ່ານຫົວໜ້າຄະນະຫ້ອງການເນາະ ອ້າຍນ້ອງພາຍໃນຫ້ອງການ ນັກທຸລະກິດ ຜູ້ປະກອບການ ຂໍຮຽນເຊີນມາທາງຂ້າງສະໜາມຟາມໄຊເນາະ. ງານກິລາຢູ່ເມືອງພີນ ທ່ານຜູ້ຊົມ ເອົາມານີ້ເນາະ ແຂ່ງຂັນງານກິລາຢູ່ເມືອງພີນ. ຕອນນີ້ທ່ານແຂກຜູ້ນຳເພິ່ນກຳລັງຊິມາຕອນນີ້ເນາະ. ໄດ້ເຫັນໃບໜ້າໃໝ່ ໃບໜ້າໃໝ່ຂອງເມືອງພີນເຮົາເນາະ ຖືວ່າໂດຍສະເພາະກິດຈະກຳທາງດ້ານກິລາເນາະ ຈະເປັນກິລາດົນຕີ ກິລາເປຕັງ ແລ້ວກໍ ໂອ້ ແສງເຕາະເນາະ ສະຫຼາຍແຕ່ແສງມັນເຕາະ. ທ່ານນາງ ໃຈປະດິດ ວົງມາເທບ ຮ້ານອາຫານເດີວິນເນີ ເຈົ້າ ເອົາເຊີນເລີຍ ເຊີນເລີຍ ໂດຍສະເພາະທາງ ມາແລ້ວບໍ່? ຄົນນັ້ນຄືຂາດ ຍັບປີກນີ້ ແປງແລ້ວໄດ້ມື້ກີ້ ແປງດີກໍໄດ້ ບັງຫຼາຍຫ້າ ຕົບມືລູກ ຕົບມືພ້ອມກັນລູກ ໃຫ້ແຂກມາພຸ້ນ ຕົບດັງໆ ຕົບດັງ ໂບກ ໂບກທຸງກະໂບກລູກ ຕົບມືລູກ ຕົບມື ຄູບອນນະກະ ມາແລ້ວ ປະທານເປີດພິທີ ສອງ ສີ່ ຫົກ ແປດ ສິບ ງານກິລາຢູ່ທີ່ເມືອງພີນ ປີນີ້ເປັນປີທີ່ງານທີ່ຍິ່ງໃຫຍ່ ທ່ານຜູ້ຊົມເດີ ນ້ອງໆນັກຮຽນຕ້ອນຮັບແຂກ ທ່ານປະທານ ຕົບດັງໆເລີຍ. ເຊີນ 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 ເພາະວ່າທາງນອກເຮົາທີ່ວ່າຢືນຕ້ອນຮັບເນາະ. ເຈົ້າ ຂໍຮຽນເຊີນປະທານຫົວໜ້າຄະນະກຳມະການເນາະ ປະທານແຂກຜູ້ມີກຽດເຂົ້າຮ່ວມພິທີເປີດການແຂ່ງຂັນກິລາເນາະ. ຂໍປະທານຍົກມື ຍົກມືຊົມເຊີຍເນາະ ໃຫ້ກຽດຕ້ອນຮັບການນຳພະ ຂັ້ນສູງຂອງແຂວງ ແລະ ການນຳຂັ້ນສູງຂອງເມືອງ. ເຈົ້າ ຂໍຮຽນເຊີນເນາະ ບັນດາທ່ານ. ເຈົ້າ. ຊົມງານ ຂໍອະນຸຍາດ ກຳລັງຊາດແບັດເຕີຣີ. ເຈົ້າ ປັດຈຸບັນນີ້ບັນດາກອງກຳລັງຕ່າງໆກຳລັງເຄື່ອນເນາະ ເຄື່ອນເຂົ້າສູ່ສະໜາມ ເພື່ອເຂົ້າເປັນພິທີການ ເປັນລະບຽບຮຽບຮ້ອຍເນາະ ໃນການຈັດງານແຂ່ງຂັນກິລາໃນຄັ້ງນີ້ ເພື່ອໃຫ້ມີສີສັນ ໃຫ້ມີຄວາມສວຍງາມ. ກຳລັງຊາດແບັດເຕີຣີ. ນ້ອງນ້ອຍ ນັກຮຽນ ມສ ພີນ ນຳຂະບວນນຳໜ້າເຈົ້າ. ນ້ອງນັກຮຽນສາມນ້ອງ ຜູ້ຖືປ້າຍເນາະ ພິທີການເປີດການແຂ່ງຂັນເຕະບານປະຈຳປີຂອງເມືອງພີນ ແລະ ຕໍ່ມາອະນຸກຳມະການຜູ້ຕັດສິນເນາະ ກຳລັງຊາດແບັດເຕີຣີ. ຈັດການແຂ່ງຂັນກິລາໃນມື້ນີ້. ຕໍ່ມາແມ່ນນ້ອງນັກຮຽນມັດທະຍົມສົມບູນພີນເນາະ ທີມງານນັກກິລາເນາະ ຂະບວນນັກກິລາຂອງໂຮງຮຽນ. ຕໍ່ມາແມ່ນນ້ອງນັກຮຽນ ມສ ພີນເນາະ. ບັງແມ່ ຕໍ່ມານີ້ເນຍແມ່ນນ້ອງນັກຮຽນຈາກ ມສ ເຊທະມົວເນາະ ໄດ້ມີການເຂົ້າຮ່ວມເນາະ ເດີນຂະບວນການແຂ່ງຂັນກິລາເພື່ອສະເຫຼີມສະຫຼອງເນາະ ສອງວັນປະຫວັດສາດໃນມື້ນີ້. ກຳລັງຊາດແບັດເຕີຣີ. ອັນນີ້ແມ່ນປ້າຍນ້ອງນ້ອຍອະນຸບານ. ກຳລັງຊາດແບັດເຕີຣີ. ເປັນປ້າຍຕົວແທນເນາະ ຕົວແທນອະນຸບານ. ສ່ວນຫຼາຍກະເປັນຕົວແທນເນາະ ມື້ນີ້ເນາະ ໃນອະນຸບານ. ເນາະ ນຳໂດຍອາຈານສຸກສະໄໝ ອິນຕະວົງ ຈາກໜ່ວຍງານກວດກາການສຶກສາເນາະ ຈາກ ມ.ຕົ້ນ ໄຊພູວຽງ ກໍມາເນາະ ໄດ້ມາຮ່ວມເບິ່ງງານການແຂ່ງຂັນມື້ນີ້. ລະນ້ອງນ້ອຍ ໂຮງຮຽນມັດທະຍົມປະຖົມເນາະ ໄດ້ມີສ່ວນຮ່ວມ ເນື່ອງຈາກກອງກຳລັງຈາກຫ້ອງການພະນັກງານຫ້ອງຂ້າງເມືອງເຮົາເນາະ ທີມງານນັກກິລາບານເຕະ ເປັນທີມຊຸດໜຶ່ງໃນນີ້ເນາະ ເພິ່ນກໍໄດ້ໃຫ້ກຽດມາຮ່ວມງານ ຊຸດ ໂອ້ ຊຸດງາມເນາະ ຊຸດງາມ ສີຟ້າ ທີມ ປກສ ເມືອງພີນ ໃຫ້ກຽດມາຮ່ວມ ທີມ ປກສ ກຸ່ມໜຶ່ງເນາະ ຕົວແທນທີມ ປກສ ກຸ່ມໜຶ່ງ ໄດ້ໃຫ້ກຽດເຂົ້າຮ່ວມການແຂ່ງຂັນມື້ນີ້. ນີ້ແມ່ນທີມສະຕາບອຍເນາະ ທີມສະຕາບອຍ ຕົວແທນທີມສະຕາບອຍເນາະ ກະສົ່ງນັກກິລາເຂົ້າແຂ່ງຂັນ ເພາະວ່າຈຳນວນນັກກິລາເຂົ້າແຂ່ງຂັນໃນຊຸດນີ້ມີຈຳນວນ 24 ທີມ ແລະ ມີຈຳນວນ 24 ກ້ອນກຳລັງນະ ຖືວ່າເປັນບັນຍາກາດທີ່ຟົດຄື້ນ ແລະ ຄຶກຄື້ນຫຼາຍພໍສົມຄວນໃນການຈັດງານໃນມື້ນີ້. ອັນນີ້ເປັນທີມງານເນາະ ບ້ານປະສົມໄຊ ເພິ່ນປະສົມຕົວແທນເຂົ້າມາແຂ່ງຂັນ. ທີມບ້ານປະສົມໄຊນີ້ມີແຕ່ທີມໜຸ່ມໆແໜ້ນໆໝົດເນາະ ຊິຊະນະຢູ່ເບິ່ງ. ເອົາ ຂໍຕົບມືຊົມເຊີຍເດີແຕ່ລະທີມ. ທີມບ້ານປະສົມໄຊມີທັງທີມເຕະບານປະເພດຍິງເນາະ ເພດຊາຍ ສົ່ງເຂົ້າສອງທີມເນາະ. ທີມຊາຍກັບທີມໜຸ່ມໆເນາະ ມີແຕ່ຜູ້ໜຸ່ມໆ ທີມຊາຍນີ້ຫ້າວຫັນແຂ່ງຂັນດີຢູ່ດອກ. ອັນນີ້ທີມພາວເວີພັບໂກ້ເນາະ ຕົວແທນເນາະ. ເອົາ ຕໍ່ມາແມ່ນທີມສາງ ອ.3 ເນາະ ທີມສາງ ອ.3 ກຳລັງປະກອບອາວຸດ ສາງ ອ.3 ເພິ່ນກະໄດ້ສົ່ງທີມເຂົ້າມາຮ່ວມການແຂ່ງຂັນໃນງານມື້ນີ້. ຕໍ່ມາແມ່ນທີມຫ້ອງການສາທາລະນະສຸກເມືອງ. ສະບາຍດີບັນດາທ່ານແຂກທີ່ມີກຽດທຸກພາກສ່ວນທີ່ເຄົາລົບ ແລະ ນັບຖືຢ່າງສູງ. ຂ້າພະເຈົ້າ ສອນສະຫວັນ ວົງສີແກ້ວ ກຳມະການພັກເມືອງ, ຫົວໜ້າຄະນະໂຄສະນາອົບຮົມເມືອງ, ຮູ້ສຶກພາກພູມໃຈ ແລະ ເປັນກຽດຢ່າງສູງທີ່ໄດ້ຮັບໜ້າທີ່ເປັນຜູ້ຈັດຕັ້ງພິທີເປັນທາງການໃນເວທີອັນຊົງກຽດ, ອັນສະຫງ່າລາສີ, ມີຄວາມໝາຍຄວາມສຳຄັນໃນຄັ້ງນີ້. ນຳພາບັນດາທ່ານເຂົ້າສູ່ພິທີເປີດງານການແຂ່ງຂັນກິລາເຕະບານຢ່າງເປັນທາງການ. ເນື່ອງໃນໂອກາດພິທີເປີດງານການແຂ່ງຂັນກິລາເຕະບານເພື່ອສຸຂະພາບ, ມິດຕະພາບ, ຮັດແໜ້ນຄວາມສາມັກຄີ ທີ່ມີຄວາມໝາຍຄວາມສຳຄັນ, ເຕັມໄປດ້ວຍບັນຍາກາດທີ່ຟົດຟື້ນ ແລະ ມ່ວນຊື່ນ ໃນການສະເຫຼີມສະຫຼອງສອງວັນປະຫວັດສາດໃນຄັ້ງນີ້. ໃຫ້ກຽດເຂົ້າຮ່ວມເປັນຄະນະປະທານກິດຕິມະສັກໃນພິທີເປີດງານໃນຄັ້ງນີ້. ຂໍຖືເປັນກຽດຮຽນສະເໜີ ແລະ ຍິນດີຕ້ອນຮັບ ທ່ານ ຄຳວິໄສ ພູຍະວົງ ຄະນະປະຈຳພັກແຂວງ.